ຫຼັງຈາກເພິ່ນຕາກອີ່ຫຍັງແລ້ວ ແລ້ວເພິ່ນກໍຈະເອົາມາຕັດເປັນແບບນີ້ເດ້ ຕັດໃຫ້ເປັນທ່ອນພໍດີສ່ຳກັນເນາະທຸກຄົນເນາະ. ແຕ່ລະຄົນໂສດ ໂສດເດີ້ນີ້ທຸກຄົນ. ສົນໃຈບໍ່ ໄອ້ຜູ້ບ່າວໄທນີ້ເນາະ? ມີແຕ່ຫົວບັກໃຫຍ່ໆເລີຍມັນນະ ສ່ຳແຂນເຮີ້ຍ. ມັນທຳມະຊາດ ມັນທຳມະຊາດເລີຍໄດ໋ອັນນີ້ນະ. ຮາໂລ ສະບາຍດີທຸກຄົນ ມື້ນີ້ກໍມາພົບກັບນ້ອງຟ້າສາວລາວ. ມື້ນີ້ນະທຸກຄົນ ຟ້າຈະພາທຸກຄົນໄປເບິ່ງເພິ່ນສານກະແຕະເນາະ ທີ່ເຮັດເປັນຝາເຮືອນນັ້ນນະທຸກຄົນ ວ່າຂັ້ນຕອນເພິ່ນເຮັດແນວໃດເນາະ. ມື້ນີ້ຄືຟ້າກໍເຫັນເພິ່ນເຮັດມາສອງສາມມື້ແລ້ວແຫຼະ ແຕ່ວ່າມື້ນີ້ຈະມີໂອກາດມາຖ່າຍໃຫ້ທຸກຄົນເບິ່ງເນາະ. ດຽວພວກເຮົາໄປເບິ່ງກັນເລີຍເນາະວ່າເພິ່ນເຮັດວິທີແນວໃດ ເພິ່ນເຮັດຈັ່ງໃດກ່ອນຊິອອກມາເປັນຝາກະແຕະເຮືອນເນາະ. ນີ້ທຸກຄົນ ເພິ່ນຄືເຮັດຢູ່ແຖວຂ້າງໆ ບ່ອນທີ່ຟ້າຢູ່ນີ້ເນາະ. ແດດກໍຄືຮ້ອນແຮງໆ ທຸກຄົນ ແຕ່ວ່າເພິ່ນກໍຍັງເຮັດວຽກຢູ່. ໄມ້ທີ່ເພິ່ນໃຊ້ ໂຕນີ້ເປັນໄມ້ຫຍັງເອື້ອຍອອນ? ເອີ ໄມ້ເຮຍຫວາ? ເພິ່ນເອົາໄມ້ເຮຍທຸກຄົນ ແລ້ວກະເອົາມາສັບ. ນີ້ທຸກຄົນ ໄມ້ທີ່ອັນເພິ່ນເຮັດເນາະ ຂອງອັນຊົນນະບົດຢູ່ບ້ານນອກ ກໍຈະເປັນໄມ້ເຮຍແບບຊີ້ເລີຍ. ເພິ່ນເອົາພ້າສັບໆໆເນາະ ໃຫ້ມັນແຕກອອກຈາກກັນ ແລ້ວກໍຈຶ່ງອັນເອົາໄປເຮັດແບບນັ້ນທຸກຄົນໄວ້. ເພິ່ນຊິເຮັດເອົາໄປເປັນແຜ່ແບບນັ້ນນະທຸກຄົນ. ເພິ່ນກໍຕ້ອງໄດ້ມາຕັດເອົາອັນນີ້ອອກກ່ອນເນາະ ທາງໃນມັນນະ ກໍຄືຫຼາຍຂັ້ນຕອນແຮງເລີຍ ເພິ່ນເຮັດຫັ້ນນະ. ແຖວບ້ານທີ່ເພິ່ນກໍຄືຈະເຮັດແບບນີ້ເນາະ. ໄມ້ເຮຍໄມ້ຫຍັງກໍຄືໄປຊື້ເອົາຫວາ ຫຼືວ່າອາຫານເອົາ ໄປຕັດເອົາເອງເລີຍເນາະ. ໄມ້ຄືຫຼາຍຢູ່ແຖວບ້ານເນາະທຸກຄົນ ໄປຕັດເອົາມາເຮັດ. ວັດສະດຸອີ່ຫຍັງກໍຄືຫາແຖວບ້ານເລີຍເນາະ ແຖວເຂດຊົນນະບົດຈະຫາໄມ້ຫາອີ່ຫຍັງກໍຄືຫາໄດ້ງ່າຍເນາະທຸກຄົນ ບໍ່ຄືແຖວອັນເຂດໃນເມືອງເຮົາ. ຄົນ ຫຼັງຈາກເພິ່ນຕາກອີ່ຫຍັງແລ້ວ ແລ້ວເພິ່ນກໍຈະເອົາມາຕັດເປັນແບບນີ້ເດ້ ຕັດໃຫ້ເປັນທ່ອນພໍດີສ່ຳກັນເນາະທຸກຄົນເນາະ ເພື່ອຈະເອົາໄປສານ. ດຽວຟ້າຈະພາໄປເບິ່ງອີກທາງໜຶ່ງເນາະ ຈະເປັນທາງເພິ່ນສານ. ດຽວເຮົາໄປເບິ່ງນຳກັນເລີຍ. ນີ້ທຸກຄົນ ເພິ່ນກໍຈະສານເອງເປັນແບບນີ້ເລີຍເນາະ. ເຮັດຄົນດຽວນີ້ບໍ່ໄດ້ເດ້ທຸກຄົນ ຕ້ອງມີຄົນຊ່ອຍກັນເດ້ ເພາະວ່າເພື່ອເຮົາຊິຫຍັບໄມ້ຫຍັບອີ່ຫຍັງເນາະ ມັນຄືຍາກ. ໄດ້ແລ້ວ. ອັນນີ້ກໍສານເປັນເທື່ອແລກບໍ່ນີ້ ຫຼືວ່າເຄີຍສານແລ້ວ? ເຄີຍ ເຄີຍສານແຕ່ສະໄໝຍັງນ້ອຍພຸ້ນແຫຼະ ລືມແລ້ວ. ເພິ່ນວ່າເຄີຍສານຕັ້ງແຕ່ຍັງນ້ອຍເນາະທຸກຄົນເນາະ. ແຕ່ວ່າຕອນນັ້ນ ຕອນເຮົາຮຽນ ປ.1 ປ.2 ໄອ້ຄູກັບອັນນັ້ນໄດ້ ພາຮຽນເຮັດໄດ້ ແຕ່ງຫົວ ວ່າ ດີເນາະ ແຖວທີ່ເພິ່ນສອນເຮັດເນາະ. ພໍດຽວບໍ່ແຂງເຮັດເນີ. ແລ້ວກໍຊິເຮັດເຮືອນເອງເລີຍບັດນີ້ ເຮັດເຮືອນເອງໃຫ້ລູກຊານ. ເພິ່ນເຮັດງາມເລີຍທຸກຄົນເດ້. ຄົນໂສດແບບນີ້ແຫຼະບໍ? ແມ່ນ ມີຜົວຢູ່ເດ້ ເພິ່ນນັ່ງຢູ່ລະ ຜົວເຮັດ. ແຕ່ລະຄົນໂສດ ໂສດເດີ້ນີ້ທຸກຄົນ. ສົນໃຈບໍ່ ໄອ້ຜູ້ບ່າວໄທນີ້ເນາະ? ຢ່າເລີຍ ໃຈເລີຍ ຕອບສາວແຕ່ໆນີ້ຊິ. 90 ຈ້ະ. ຂະຫຍັບໄປເທື່ອລະໜ້ອຍເນາະ ຄ່ອຍດຶງຄ່ອຍຕູດເອົາ ເພື່ອຊິໄດ້ຝາໜຶ່ງທຸກຄົນເອີຍ. ມື້ນັ້ນໄປຕັດມາເມື່ອຍເນາະ ນອນ ໂອ້ 6 ໂມງເຄິ່ງຍັງຝັນຢູ່ໃນ ເອີ ວ່າໜຶ້ງເຂົ້າເລີຍ. ເນາະ ຈັກເພື່ອຊິມາຕັດ ເພື່ອຊິມາສັບອີກເນາະ ຫຼາຍຂັ້ນຕອນ ເພື່ອຊິເປັນຝາກະແຕະໜຶ່ງ. ແບກມາຂຶ້ນພູ ແທ້ໆກໍບໍ່ໄດ້ເຮັດໂດນໃດໆນີ້ ເບິ່ງມື້ນັ້ນຊິມາຮອດນອນ ເຈັບໝົດ ມາຮອດນີ້ ເຈັບມາຮອດພີ້. ໄປຕັດເອົາຢູ່ພູພຸ້ນບັດນີ້ ຕັດ ບ່ອນຫັ້ນນີ້ ກຸ້ງອັນນີ້. ດີແຕ່ວ່າໄມ້ຍັງຫາໄດ້ເນາະ ສະບາຍ. ຢູ່ແຖວເຂດໃນເມືອງເລີຍແມ່ນລຳລະເລີຍແຫຼະ. ອັນນີ້ກໍບໍ່ມີ ນີ້ໆ ໄດ້ແຕ່ຕົວນີ້ເອົາ. ແບບມາຮອດແຖວສົ້ນທີ່ມັນຍາກໆ ໜ້ອຍໜຶ່ງເນາະທຸກຄົນເນາະ. ອັນນີ້ ຄ່ອຍມາໜ້ອຍໜຶ່ງ. ມັນກໍບໍ່ຄືຈົກເງິນໃນຖົງອອກມາຈ່າຍນະ. ຄືບໍ່ໄດ້ຍາກ ແຕ່ຖ້າຍັງໄປຕໍ່ເຂົາ ບໍ່ຄວນຕໍ່ເຂົາໄດ໋. ອັນເຮົາເຮັດເອົານະ ມັນບໍ່ມີເດ້ ອັນວ່າມັນຄືນຫັ້ນນະ ມັນມີແຕ່ຖືກເດ້. ເຄື່ອງຫັ້ນນະ ເຂົາວ່າເທົ່າໃດ ເຮົາກໍຕ້ອງໄດ້ໃຫ້ເຂົາເທົ່ານັ້ນ. ເອີຍ ໄປຊື້ເຄື່ອງມາຂາຍນີ້ ອັນເງິນຄືນ ເຄື່ອງຄືນ ອັນເຄື່ອງຂາດ ມັນບໍ່ມີ. ສົມມຸດວ່າຕົວຢ່າງຄືຢາສູບເນາະ ມາຖາມຮ້ານໃດກໍບໍ່ມີ ບໍ່ມີ. ມາຮອດຮອບໜ້າແລ້ວມັນຄືນແລ້ວ. ບາດນີ້ນ້ຳມັນຄືນແລ້ວ ບາດນີ້ເຄື່ອງຄືນ. ຂຶ້ນໝົດແລ້ວ ຄັນວ່ານ້ຳມັນຂຶ້ນນະ ເພາະວ່ານ້ຳມັນເປັນໂຕຂົນສົ່ງເດ້. ກຸ້ມທຸກຄົນ. ສັບບໍ່ດີແຮງເຈົ້າ. ສັບໝຸນນີ້ນະເນາະ. ເຮັດປຽງຍືນເທ່ງ ປຽງນັ້ນວ່າ ມວຍຢູ່ ກໍໝຸນນີ້ຊະ ໝຸນ ໝຸນສັບກາງເຄິ່ງນີ້ຈັ່ງຕົບໆ ເລີຍ. ສັບໜ້ອຍດຽວຊິລະແຕກສີກແຮງ. ເຮົາສັບເອົາ ນີ້ທຸກຄົນ ເພື່ອຊິໄດ້ເນາະ. ໂອ້ ໂອ້ຍ ຫຍິບບໍ່ອອກນະໄດ້ ເອົາແລ້ວ. ມັນຫ່າງເນາະ ມັນແຕກອອກ. ຫຍັບ ບາດນີ້ທຸກຄົນສັບ. ໄດ້ຝາໜຶ່ງແລ້ວທຸກຄົນ. ຍັງບໍ່ທັນແລ້ວ ບໍ່ທັນແລ້ວອັນນີ້ ຍັງດ້ານນັ້ນອີກເນາະທຸກຄົນ. ໂອ້ຍ ເພື່ອຊິໄດ້ຝາກະແຕະໜຶ່ງນະ ໃຊ້ເວລາຫຼາຍຊົ່ວໂມງເຕີບເລີຍເນາະ ເຮັດແຕ່ເຊົ້າ. ໃຫ້ທຸກຄົນທາງນັ້ນກະສັບໄມ້ເນາະ ຖາກແກນມັນ ໂຕໃດທີ່ມັນນັ້ນນະເດ້ທຸກຄົນ ໂຕໃດທີ່ແບບມັນເປັນຂໍ້ເປັນອີ່ຫຍັງ ກະຄືເພິ່ນກະຖາກອອກແບບນີ້ເນາະເດ້ທຸກຄົນ. ວ່າຊິແລ້ວແຕ່ເຊົ້າ ອັນນີ້ຍັງບໍ່ແລ້ວຈັກເທື່ອນີ້. ເອີ ນີ້ກໍນີ້ກະ ຖາກອອກ ຖາກຂໍ້ມັນອອກເນາະ. ນັ້ນແຫຼະ ຢ່າຊື້ແປ້ງຫຼາຍໆ ຖ່າຍຄລິບ ສັບຈັ່ງຊີ້ ແລ້ວກະມາຖາກອັນຂໍ້ມັນອອກເນາະ ແລ້ວກະເອົາໄປຕາກໄວ້ ຕາກໄວ້ອີກມື້ສອງມື້ ແລ້ວຈັ່ງມາສານເປັນຝາ. ອໍ ຕາກໄວ້ເປັນມື້ສອງມື້ພຸ້ນຫວາ. ເຮົາຄິດວ່າສັບແລ້ວຕາກໜ້ອຍໜຶ່ງ ແລ້ວກະເອົາມາສານໄດ້. ແນວນັ້ນກະໄດ້ຄືກັນ ແຕ່ວ່າເຮົາຢາກໃຫ້ມັນແຫ້ວເອົາຫຼາຍແຫຼະ ເວລາເຮົາສານມັນຈະບໍ່ແຫ້ວເທົ່າເນື້ອນະ. ໂອ້ ແມ່ນເດ້ເນາະ. ຄັນວ່າເຮົາບໍ່ຕາກອີກມື້ສອງມື້ແລ້ວມັນຈະແຫ້ວເຂົາລະ ແລ້ວມັນກະບໍ່ແໜ້ນຝາມັນຫັ້ນນະ ເຮົາເອົາມາສານ. ໂອ້ ເດ້ທຸກຄົນ ໄດ້ຫຼາຍເຕີບໄດ້ນີ້ເນາະທຸກຄົນ ເພິ່ນສັບເພິ່ນຕາກນີ້ຮະ ຝ່າຍສັບກະຕ່າງຫາກເນາະ ເອົາຂໍ້ອີ່ຫຍັງອອກ ຝ່າຍສານກະສອງຄົນ. ອັນນີ້ພະແນກສານ ອັນນັ້ນພະແນກສັບ ແບ່ງຄົນລະພະແນກເລີຍເນາະ. ຕອກລົງແບບນີ້ເລີຍທຸກຄົນ. ດຽວນີ້ເອື້ອຍຢູ່ຫຼັກ 20 ພຸ້ນກະບໍ່ທັນໄດ້ເຮັດຫຍັງຕິ? ບໍ່ໄດ້ເຮັດຫຍັງ ວ່າງງານ. ເພິ່ນເອົາໝັ່ນມາຂາຍເດ້ທຸກຄົນ. ໂຕນີ້ໂຕເຫຼືອງໝົດເລີຍບໍ່? ຮະ? ໂຕເຫຼືອງໝົດບໍ່ ຫຼືປົນ? ຈັ່ງວ່າໂຕເຫຼືອງ ໂຕເຫຼືອງນຳບໍ່ ອັນນີ້ໂຕປົນນຳບໍ່ ບໍ່ຮູ້ວ່າ. ບໍ່ເຫຼືອງກໍແຊບຄືດຽວນະ. ໂຕເຫຼືອງແຊບກ່ອນກໍຫວານກ່ອນ. ອັນນີ້ຢ້ານແມ່ນເຫຼືອງໝົດ ອັນຖົງນີ້ ອັນນັ້ນສີຂາວເນາະ. ຂາວເນາະ. ປິດມອຍໂຊນກໍຮູ້ນະ. ອັນນີ້ເຫຼືອງ. ເພິ່ນຂາຍຢູ່ນີ້ກໍຄືໂລໜຶ່ງ 15,000 ກີບນະທຸກຄົນເນາະ. ຖ້າຕົກເປັນເງິນບາດກໍມີແຕ່ 20 ປາຍ 20 ປາຍນີ້ແຫຼະ 20 ປາຍບາດ 20 ປະມານນີ້ທຸກຄົນ. ມີແຕ່ຫົວບັກໃຫຍ່ໆເລີຍ ມັນນະ ສ່ຳແຂນເຮີ້ຍ. ມັນທຳມະຊາດ ມັນທຳມະຊາດເລີຍໄດ໋ ອັນນີ້ນະ. ບໍ່ໄດ້ໃສ່ປຸຍ ບໍ່ໄດ້ໃສ່ຢາ. ອີແມ່ຄ້າແມ່ຫຼາງຍັງຫາລົງຂາຍບັນປັບນຳ. ຍັງເຫຼືອຕັ້ງເຄິ່ງເປົາໜຶ່ງທຸກຄົນ ມື້ກີ້ນີ້ບັກຫຼາຍໆໜຶ່ງເນາະ. ແພ້ປະ. ທຸກຄົນ ປ້າກໍຄືຊື້ມັນ 2 ໂລເນາະ ເອົາໄວ້ໜຶ້ງກິນ ເລືອກເອົາແຕ່ມັນຕົວສີເຫຼືອງໆໄດ໋ ຕົວສີຂາວມັນບໍ່ແຊບປານໃດເນາະ ກໍເລີຍມາຊື້ເອົາແຕ່ຕົວອັນສີເຫຼືອງນີ້ແຫຼະທຸກຄົນ ເລືອກເອົາ. ທຸກຄົນ ຕອນນີ້ກະເປັນຕອນແລງແລ້ວເນາະ ເພິ່ນກະຍັງພາກັນເຮັດຢູ່ເນາະທຸກຄົນເນາະ ຍັງພາກັນສານກະແຕ້ຢູ່ທຸກຄົນ. ມີແຕ່ພັກທ່ຽງຕອນສວຍກິນເຂົ້າໜ້ອຍໜຶ່ງເນາະ ແລ້ວກະມາເຮັດຕໍ່ເນາະ. ຂັ້ນຕອນການຕັດເນາະທຸກຄົນເນາະ ຕອນແລງເພິ່ນກະເຮັດຕໍ່ ບໍ່ຫຍໍ້ທໍ້ໄດ໋ດຽວນີ້ນະ. ໃຄແຕ່ວ່າອາກາດດີຕອນແລງ ລົມພັດ ຄືຝົນຊິຕົກນີ້ແຫຼະທຸກຄົນ. ຝົນຊິຕົກນີ້. ເພິ່ນກໍຈະເອົາໄມ້ໄປແທກ ແລ້ວກະຕັດແບບນີ້ເລີຍເນາະ. ນີ້ກໍຄືເປັນພູມປັນຍາຊາວບ້ານເນາະ ທີ່ພາກັນເຮັດ ກໍຄືໃຊ້ມືເຮັດໝົດທຸກອັນທຸກຄົນ. ເພິ່ນກໍຄືໃຊ້ມືເຮັດທຸກຢ່າງເລີຍເນາະ ບໍ່ມີຈັກບໍ່ມີຫຍັງເລີຍທຸກຄົນ. ແດບມາຮຽນອັນໃດແດບໄວ້ເນາະ ຈັກໜ້ອຍເອົາຜົວໄວ້ໄດ້ສາມໃສ່ຜົວກໍແດບ. ມາ ອັນນີ້ໄປກ່ອນ ໄປກ່ອນ. ເຮັດໄປເທື່ອລະໜ້ອຍເນາະທຸກຄົນ ຕູດໄປເທື່ອລະອັນ. ເພິ່ນກໍຈະເຮັດແບບນີ້ຈົນກວ່າມັນຈະຄ່ຳແລ້ວເນາະທຸກຄົນເນາະ ມື້ນີ້ນະ ກໍຄືຕອນນີ້ກໍເປັນເວລາ 5 ໂມງແລ້ວທຸກຄົນ ແດດກໍເລີ່ມບໍ່ມີແລ້ວເນາະ. ດຽວຟ້າຊິພາທຸກຄົນໄປເບິ່ງບັນຍາກາດທິວທັດຢູ່ທາງຫຼັງແຖວນ້ຳເນາະ ດຽວໄປເບິ່ງກັນເລີຍ. ປ້າທຸກຄົນ ນີ້ກໍເປັນດອກກ້ວຍໄມ້ເນາະ ກໍຄືງາມໆ ບາງດອກກໍເລີ່ມແຫ້ວແລ້ວເນາະ. ນີ້ກໍຄືດອກກ້ວຍໄມ້ທຳມະຊາດເນາະ. ນີ້ກໍເປັນທິວທັດຢູ່ແຄມນ້ຳເນາະທຸກຄົນເນາະ. ບັນຍາກາດກໍຄືເຢັນສະບາຍເລີຍ ມີລົມພັດຕະຫຼອດເລີຍນະທຸກຄົນ. ພູຜາກໍຄືອ້ອມເລີຍ. ຕົວນີ້ກໍຄືຈະເປັນສາຍນ້ຳເທີນເນາະທຸກຄົນເນາະ. ຊ່ວງນີ້ນ້ຳກໍຄືຢາກຂຸ່ນແດ່ເນາະ. ລົມກໍຄືເຢັນຂະໜາດທຸກຄົນ. ລົມພັດເຢັນດີຂະໜາດ ກັບວິວອັນງາມໆເນາະ. ຕອນແລງໆແບບນີ້ເພິ່ນກໍຄືໄປຫາປູຫາປາທຸກຄົນເນາະ. ຢູ່ນີ້ກໍຄືເພິ່ນຈະອັນຫາປາເປັນສ່ວນຫຼາຍ ເພາະວ່າ ນ້ຳເທີນນີ້ຄືມີປາໃຫຍ່ເນາະທຸກຄົນເນາະ ເປັນປາໃນບໍ່ ປານິນ ປານວນຈັນເນາະ ກໍຄືຈະມີແຕ່ໂຕໃຫຍ່ໆເລີຍທຸກຄົນ. ໂຕທີ່ໃຫຍ່ສຸດເພິ່ນເອົາມາຫັ້ນນະ ຟ້າເຫັນຫັ້ນນະ ກໍຈະເປັນໂຕປະມານ 10 ໂລ 15 ໂລກໍມີນະທຸກຄົນເນາະ ກໍຄືໃຫຍ່ແລ້ວໃດ໋ ຄັນວ່າແມ່ນ້ຳນີ້ນະທຸກຄົນ. ມື້ນັ້ນຟ້າກໍຄື ຟ້າຍັງໄດ້ຊື້ປານວນຈັນເນາະ ມາເຮັດຕາກແຫ້ງ ເພື່ອເອົາໄວ້ກິນຫັ້ນນະທຸກຄົນ. ທຸກຄົນ ມື້ນີ້ຟ້າກໍຈະຈົບຄລິບພຽງເທົ່ານີ້ເນາະ ໄວ້ມື້ໜ້າຟ້າຈະເອົາຄລິບໃດລົງ ກໍຝາກພີ່ໆ FC ກົດໄລ ກົດແຊ ກົດຕິດຕາມຟ້າແດ່ເດີ. ມື້ນີ້ຟ້າລາໄປກ່ອນ ບາຍບາຍ.